ຮູ້ພາສາລາວມື້ລະຄຳ ຕອນ ຫູໜວກກິນຟານ. ຫູໜວກກິນຟານ ແມ່ນຄຳສຸພາສິດທີ່ມີເຄົ້າມາຈາກນິທານເກົ່າຂອງລາວ. ນານມາແລ້ວ, ມີພໍ່ນາຜູ້ໜຶ່ງໄປລ້ຽງງົວຄວາຍຢູ່ປ່າໂຄກ. ພໍດີເຫັນຟານບາດເຈັບໂຕໜຶ່ງຍ້ອນຖືກນາຍພານຍິງ ປົບໜີມາຂໍເພິ່ງນຳພໍ່ນາ. ພໍ່ນາສົງສານ ກໍເລີຍບອກໃຫ້ຟານເຮັດຕິນອນຕາຍ ແລ້ວກໍເກັບເອົາງ່າໄມ້ແຫ້ງ ແລະ ຟືນມາກອງບັງຈົນບໍ່ເຫັນຟານ. ເມື່ອນາຍພານມາຮອດກໍຖາມພໍ່ນາວ່າ ເຫັນຟານແລ່ນມາທາງນີ້ບໍ່? ພໍ່ນາເຮັດຕິຫູໜວກ ເລີຍເວົ້າເລື່ອງເຮັດໄຮ່ເຮັດນາຫາກໍແລ້ວ. ນາຍພານຖາມຍາມໃດ ພໍ່ນາກໍຕອບແບບເກົ່າ ຈົນນາຍພານໃຈຮ້າຍ ເລີຍແລ່ນໄລ່ຕາມຟານໄປທາງໜ້າເລີຍ. ພໍ່ນາຈຶ່ງກັບມາຫາຟານ. ຟານທົນເຈັບບໍ່ໄດ້ກໍເລີຍຕາຍກ່ອນ. ພໍ່ນາຈຶ່ງໄດ້ກິນຊີ້ນຟານ. ຄວາມໝາຍຂອງສຸພາສິດນີ້ແມ່ນການຊ່ວຍເຫຼືອຜູ້ເຄາະຮ້າຍແມ່ນດີ ແລະ ເປັນທຳ. ການໃຊ້ເລ່ກົນຫຼອກລວງຜູ້ບໍ່ຫວັງດີໃຫ້ໜີພ່າຍຈົນສຳເລັດກໍດີຄືກັນ. ຄວາມໝາຍກົງແມ່ນເຮັດຄືບໍ່ຮູ້ເລື່ອງ, ໃຜຖາມກໍວ່າບໍ່ຮູ້, ບໍ່ຈັກ, ບໍ່ເຫັນ, ເຊິ່ງແມ່ນວິທີປົກປິດຄວາມລັບຂອງບ້ານເມືອງຢ່າງໜຶ່ງຕໍ່ໜ້າສັດຕູ. ຫູໜວກກິນຟານ ສາມາດໃຊ້ໃນຊີວິດປະຈຳວັນໄດ້ຕາມກໍລະນີທີ່ເໝາະສົມ.